ມາ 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 ຊະພີ່ນ້ອງເອີຍເນາະ ດຽວຊິເອົາລົດຂຶ້ນໄປກ່ອນ ປຶບ ຢ້ຽມ ພີ່ນ້ອງເອີຍເນາະ ທາງກະຈໍ້ໆ ເຮັດຈັ່ງໃດຊະ ເຮົາ ທີ່ທາງເຮົາມີຊ່ຳນີ້ເນາະ ກະຖືວ່າເອົາແຫຼະ ຊ່ຳນີ້ກະໄດ້ ກະດຽວຊິເອົາລົດເຂົ້າໄປສີໃນໆແດ່ ເພາະວ່າທາງມື້ອື່ນນີ້ຊິໄດ້ອອກນານະ ຢ້ານວ່າເຜື່ອເຮົາມາດຽວມັນສາຍ ມັນສວຍຫັ້ນແຫຼະ ພີ່ນ້ອງເອີຍເນາະ. ແລ້ວງານຢູ່ໄຮ່ຢູ່ນາເນາະ ສາມີນາ. ແມ່ນໆ ເ ກົ່າ ເອົາ ນີ້ມາຈັບນີ້ ດຽວ FC ເພິ່ນຊິວ່າ ໂອ້ຍ ບໍ່ຈິດເອີຍ ໃຊ້ແຮງງານເມຍ. ຊື້ຫຍັງມາຝາກ? ມີໄຂ່ ບໍ່ໄດ້ຊື້ເດ້ເຮີ້ຍເອີຍ. ຊື້ແດ່. ບໍ່ ມາ ມາ ຂ້ອຍຍໍເອງ ມັນໜັກເດ້ເຮີ້ຍ. ແນວແຊບໆ ມາຝາກເມຍແດ່. ໂອ້ຍ ຂ້ອຍກໍໄດ້ເນາະ ເນາະ ຂ້ອຍກໍໄດ້ ເປັນເນາະ. ນັ້ນແຫຼະ ພີ່ນ້ອງເອີຍເນາະ ກໍອັນນີ້ກໍທັງສະເພາະເພິ່ນນັ້ນແຫຼະ ບໍ່ຢອກສາມີນາ ນ້ອງນາ ພໍລະຝາກເງິນມາ 100 ຫັ້ນແຫຼະ. ຫັ້ນແຫຼະຕິ ຊິໄປອອກນີ້ ບໍ່ຢອກນີ້ ເຫັນວ່າກໍໄດ້ເຮີ້ຍເນາະ ແຕ່ວ່າຍັງເຫຼືອ ເບິ່ງ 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 ເຫຼືອເທົ່າໃດເນາະ? ເຊື່ອງເມຍຈ້ະ. ບໍ່ເຊື່ອງ ເຊື່ອງ ເຊື່ອງເມຍ. ໝົດໄປປະມານລ້ານ ລ້ານປາຍ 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 ປະມານລ້ານ ລ້ານສອງ ປະມານນີ້ ກະຍັງເຫຼືອຢູ່ກະເບິ່ງເດີ ພີ່ນ້ອງເດີ. ຮອດຢູ່ບໍ່ 500,000 ເນາະ? ໂອ້ ລາວກະໃຊ້ຈ່າຍລະມັດລະວັງຄືກັນເນາະ ຢາກໃຫ້ຮອດມືເມຍຄືກັນເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດພຸ້ນໃດ 700,000 50,000 760,000 700,000 770,000 770,000 770,000 ພຸ້ນໃດ ລືມເນາະ ເດີພໍ່ເດີເນາະ. ທາງລູກໄດ້ຮັບເງິນແລ້ວຈຳນວນເທົ່າໃດ? ເປັນເງິນກີບເທົ່າໃດ? 2 ລ້ານປາຍບໍ່? 2 ລ້ານປາຍເດ້ 2 ລ້ານ 2 ລ້ານປາຍເດີ ພໍ່ກັບແມ່ ແມ່ນ ທາງລູກໄດ້ຮັບແລ້ວເນາະ. ຄ່ອຍຄ່ຳຍາມແລງ ພີ່ນ້ອງເດີ ກາບທັກທາຍສະບາຍດີ ສະບາຍດີ ພໍ່ແມ່ພີ່ນ້ອງ FC ທີ່ໜ້າຮັກທຸກໆທ່ານເນາະ. ຍ້ອງກ່ອນພີ່ນ້ອງເອີຍ ຍ້ອງ FC ກ່ອນເນາະ. ຂອບຄຸນ ຂອບຄຸນຫຼາຍໆເດີ ທີ່ເຂົ້າມາຕິດຕາມຮັບຊົມທາງຊ່ອງຂອງທາງບ່າວຈິດ ອຸທຸມພອນເດີພີ່ນ້ອງເດີເນາະ ດ້ວຍຄວາມຮັກແພງຈາກທາງບ່າວຈິດຄືເກົ່າ ແລະກະເຄົາລົບນັບຖືທາງ FC ເຊັ່ນດຽວ ພີ່ນ້ອງເອີຍ. ທາງບ່າວຈິດເອງກໍໄດ້ ມື້ນີ້ເນາະ ທາງບ່າວຈິດກະມາແຕ່ວຽກພີ່ນ້ອງເນາະ ຖືວ່າແລ່ນໃຕ້ແລ່ນເໜືອ ກໍຖືວ່າສາທຸນົບມືເອົາຢູ່ພີ່ນ້ອງເດີ. ທາງບ່າວຈິດເອງກໍໄດ້ ຜູ້ຫຼັກຜູ້ໃຫຍ່ເພິ່ນມອບການມອບງານໃຫ້ເນາະ ກະອາດຈະຍັງບໍ່ທັນໄດ້ມີງານເປັນຫຼັກເປັນແຫຼ່ງ ແຕ່ວ່າໄດ້ຮັບໜ້າທີ່ເປັນສະພານບຸນໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນເລື້ອຍໆ ກໍດີໃຈພີ່ນ້ອງເອີຍເນາະ. ເອົ້າ ມື້ນີ້ວັນນີ້ເນາະ ທາງບ່າວຈິດເອງກະໄດ້ຮັບເງິນຈາກທາງພໍ່ຮັກທາງຝຣັ່ງເສດ ທ່ານເກົ່າທ່ານເດີມເຊັ່ນເຄີຍເນາະ. ມື້ນີ້ກະຊິມາໃຫ້ສາວມີນາເພິ່ນກ່ອນ ແລະ ຖ້າພໍ່ລາວຝາກເງິນມາ 100 ພີ່ນ້ອງນະ 100 ຢູໂຣເນາະ 100 ຢູໂຣກໍ 2 ລ້ານ 2 ລ້ານ 1 ແສນປາຍນັ້ນແຫຼະພີ່ນ້ອງເອີຍເນາະ ປະມານນັ້ນ ເພື່ອເຂົາເຈົ້າຮັກ ຄ່າປະສົມເປີເຊັນນຳແດ່. ແຕ່ວ່າບ່າວຈິດກະເອົາເງິນສ່ວນນັ້ນໄປລົງທຶນໃນການຊື້ເຄື່ອງຊື້ຂອງເຂົ້າຮ້ານ. ມື້ອື່ນນີ້ທາງບ່າວຈິດຊິອອກໄປນາ ເອົາເຄື່ອງໄປປະໄວ້ຢູ່ໃນຮ້ານຫັ້ນນະພີ່ນ້ອງເອີຍ. ຄືພຸ້ນແຫຼະ ເລື່ອງຮ້ານຄ້າຮ້ານຂາຍຢູ່ເຮືອນນີ້ ທາງບ່າວຈິດວ່າແລ້ວໄຮ່ແລ້ວນາໃຫ້ກັບທາງມີນາຂາຍ. ຊ່ວງນີ້ມັນເປັນຊ່ວງດຳໄຮ່ດຳນາແລ້ວ ເຮົາກໍບໍ່ໄດ້ຄ່ອຍຢູ່ເຮືອນຢູ່ຊານເນາະ. ກໍເລີຍວ່າ ເອົ້າ ມີເຄື່ອງມີຂອງ ເຮົາກໍຖືວ່າເອົາໄວ້ກ່ອນພີ່ນ້ອງເອີຍຫັ້ນນະ. ກະຊິເວົ້າຫຍອກເພິ່ນວ່າ ທາງຕາພໍ່ເພິ່ນຝາກເງິນມາ 50 ດອນເນາະ ເພິ່ນຊິຈັກບໍ່ ຫຼືວ່າຈັ່ງໃດເນາະ. ຖືວ່າ ອັນນັ້ນພີ່ນ້ອງເອີຍເນາະ ນ້ອງໜຸ່ມໝູ່ຄູ່ແດ່ຫັ້ນແຫຼະ. ໂອ້ ສຸດຍອດພີ່ນ້ອງເອີຍ ມາຄ່ຳແບບນີ້ແຫຼະພີ່ນ້ອງ ແຕ່ລະມື້ແຕ່ລະວັນກະເປັນເລື່ອງປົກກະຕິແລ້ວ ຄັນບໍ່ຄ່ຳກະຖືວ່າບໍ່ແມ່ນແຫຼະພີ່ນ້ອງເອີຍເນາະ. ເຮັດຈັ່ງໃດຊັ້ນ? ມີນາເພິ່ນຢູ່ເຮືອນຢູ່ບໍ່ເນາະ? ໂອ້ຍ ຍັງບໍ່ທັນໄດ້ມາ. ເປັນຫຍັງຄືວ່າຊັ້ນພີ່ນ້ອງເນາະ? ທາງມີນານີ້ຄືໄປ ອັນນ່າ ດຳນາເນາະ ດຳນາຊ່ອຍອາເຜີຍ ດຳນາຊ່ອຍອາເຜີຍ. ບໍ່ຈິດກໍບອກຢູ່ວ່າ ໂອ້ ບໍ່ໄປກໍຢ່າ ຢ້ານວ່າເມື່ອຍແຫຼະ ເກັບໂຮງເກັບຮ້ານ ອັນໃດທີ່ວ່າເຄື່ອງຂອງ ອັນໃດທີ່ມັນຍັງບໍ່ອັນນັ້ນກໍເກັບກວາດ. ແຕ່ວ່າເພິ່ນວ່າໄດ້ເວົ້ານຳອາເຜີຍແລ້ວວ່າຊັ້ນ ໄດ້ເວົ້ານຳຍ່າເຜີຍ ເພິ່ນຈະເວົ້າແນວນີ້ ດຽວມື້ໜ້າກ່ອນ ເພິ່ນວ່າຫັ້ນນາ ພີ່ນ້ອງເອີຍເນາະ. ຟັງເບິ່ງ ຈັ່ງໃດກໍໄດ້. ພໍດີເລີຍເນາະ ທາງມີນາ ພີ່ນ້ອງເອີຍເນາະ ທາງມີນາ. ແປັບໜຶ່ງພີ່ນ້ອງ. ພຸ້ນ ໄປພຸ້ນເນາະ ໄຂປະຕູເນາະ. ໄປໄຂປະຕູ ໄຂປະຕູໃຫ້ເລີຍ. ມາແຕ່ດຳນາພີ່ນ້ອງເອີຍ. ເຫັນບໍ່ ເຮົາກໍເລີຍບໍ່ໄດ້ອັນນ່າ ເປີດຮ້ານເດ້ຊ່ວງນີ້. ເອົາ ເປີດໃຫ້ຈັບເຈືອດີກວ່າ ພໍແຕ່ລົດເພິ່ນຢ່າງດຽວເນາະ ລົດເຮົາເຂົ້າບໍ່ໄດ້ເດ້ພີ່ນ້ອງເອີຍ. ຕະກີ້ວ່າຊິເອົາເງິນອັນນ່າຂອງທາງອັນນີ້ແລ້ວ ວ່າຊິໄປປ່ຽນນ້ຳມັນດິນລົດແດ່ກັບເຊັກຊ່ວງລ່າງລົດພີ່ນ້ອງເນາະ. 2-3 ເດືອນນີ້ບໍ່ໄດ້ເຊັກນະ ຈັ່ງວ່າ ໂອ້ຍ ສາທຸ ຂໍຢ່າໃຫ້ເປັນຫຍັງເດີ ວ່າຊັ້ນນະພີ່ນ້ອງ. ກໍບໍ່ເປັນຫຍັງ ດຽວຄ່ອຍເປັນຄ່ອຍໄປ. ດຽວໄດ້ເງິນອີກ ຫາເງິນຫາຄຳອີກ ດຽວຊິໄປປ່ຽນອັນນ່າ ລູກໝາກມັນພີ່ນ້ອງ ດັງອ້າແນ່ເລີຍ ເວລາເຮົາດ່ຽວນະ ມັນຊິບໍ່ເຫິງແລ້ວ ມັນຊິບໍ່ເປັນຫຍັງແລ້ວຫວາເນາະ ພີ່ນ້ອງເນາະ. ມາ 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 ຊະພີ່ນ້ອງເອີຍເນາະ ດຽວຊິເອົາລົດຂຶ້ນໄປກ່ອນ. ຣຶບ ອຶບ ຢ້ຽມ ພີ່ນ້ອງເອີຍເນາະ. ທາງກະຈໍ້ໆ ເຮັດຈັ່ງໃດຊະ ເຮົາ ທີ່ທາງເຮົາມີຊ່ຳນີ້ເນາະ ກະຖືວ່າເອົາແຫຼະ ຊ່ຳນີ້ກໍໄດ້. ກະດຽວຊິເອົາລົດເຂົ້າໄປສີໃນໆແດ່ ເພາະວ່າທາງມື້ອື່ນນີ້ຊິໄດ້ອອກນານະ ຢ້ານວ່າເຜື່ອເຮົາມາດຽວມັນສາຍ ມັນສວຍຫັ້ນແຫຼະ ພີ່ນ້ອງເອີຍເນາະ. ວຶບ ຮຽບຮ້ອຍ. ໜ້າຈະໄດ້ແລ້ວພີ່ນ້ອງເອີຍ. ອາກາດຮ້ອນໆນະພີ່ນ້ອງ ເບິ່ງແຍງສຸຂະພາບເຈົ້າຂອງແດ່ເດີພີ່ນ້ອງເດີ. ຂໍຂອບຄຸນຂອບຄຸນພໍ່ຫຼາຍໆເດີເນາະ ຫາມື້ນີ້ກໍໄດ້ ແລ້ວກໍມີກາເຟເນາະ ກາເຟໃຫ້ເຖົ້າແມ່ນຳເນາະ ຖ້າພໍ່ເພິ່ນກໍຄິດເຫັນພີ່ນ້ອງເອີຍ ຢ່າລືມເດີວ່າຊັ້ນ. ມີແຕ່ວ່າມື້ອື່ນນີ້ຊິເອົາກາເຟໄປໃຫ້ທາງເຖົ້າແມ່ເນາະ ເອົາກາເຟທາງໃຫ້ເຖົ້າແມ່ຫັ້ນ ພີ່ນ້ອງເອີຍ. ມີແຮງພີ່ນ້ອງເອີຍ ເປັນຫຍັງ ເປັນຫຍັງເດີພີ່ນ້ອງ. ໄປກັນຊັ້ນກ່ອນ ອັນນີ້ຂອງທາງອ້າຍຮັກ ລາວຊື້ໃຫ້ຕັ້ງແຕ່ຕອນຂຶ້ນໄປທ່ຽວຢູ່ວຽງ ພີ່ນ້ອງເອີຍເນາະ. ເບິ່ງຊົມໄປນຳກັນ ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ ໂອເຄ ໂອເຄ ໃສ່ເນາະ ບາດນີ້ກໍໄດ້ ພີ່ນ້ອງເອີຍ. ສຸດຍອດ ສຸດຍອດເນາະ. ສາທຸ ພີ່ນ້ອງເອີຍເນາະ ຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ຖືກຫວຍລວຍເງິນ ພີ່ນ້ອງເອີຍ ທາງບໍ່ຈິດກໍໄດ້. ໂອ້ ຄົນເຮົານີ້ເນາະ ຄືປາດຖະໜາແຕ່ເລື່ອງເງິນເລື່ອງຄຳແທ້ ພີ່ນ້ອງເອີຍ. ຄິດຄືກັນກັບທາງບໍ່ຈິດຢູ່ບໍ່ເນາະ ເນາະ FC ຄິດຄືກັນຢູ່ບໍ່? ບໍ່ຈິດນີ້ຄື ຄິດເລື່ອງເງິນເລື່ອງຄຳຫຼາຍແທ້ພີ່ນ້ອງເອີຍ. ສາວມີນາ Channel ໂອ້ຍ ບໍ່ແມ່ນແລ້ວ ບໍ່ແມ່ນສາວມີນາ Channel ແລ້ວບາດນີ້. ຊື້ເຄື່ອງມາບໍ່? ຂ້ອຍຊື້ເຄື່ອງ ແຕ່ວ່າຍັງແຕ່ຂະໜົມໂຕປະເພດພວກລະພັນນັ້ນ ຍັງບໍ່ທັນມີເທື່ອ. ແຕ່ວ່າບໍ່ເປັນຫຍັງພີ່ນ້ອງເນາະ ດຽວເຮົາອອກໄປກໍດຽວຊິຫາຊື້ເບິ່ງແຖວຮ້ານນີ້ນະ ເລັກໆນ້ອຍໆ ສົມກັບອັນນ່າ ລົດຈັກ ລົດໃຫຍ່ເຮົາຂ້າມບໍ່ໄດ້ ວ່າຊິ ເອົາ ມາຫຍັງລະບາດ? ມາແຕ່ດຳນາ. ໂອ້ໂຫ ນຸ່ງເສື້ອສາຍດຽວ ຊ່າງມາງາມແທ້ເນາະ. ນຸ່ງເສື້ອເຈ້ແດ່ ວ້າຍ ບາ ໂອ້ໂຫ ໂອ້ໂຫ ເບິ່ງແດ່ພີ່ນ້ອງ ເມຍໃຜເປັນແບບຄືເມຍບ່າວຈິດແດ່ ພີ່ນ້ອງເອີຍເນາະ. ໂອ້ໂຫ ເອົານຸ່ງເສື້ອກ່ອນ ຫ້ວຍ ບໍ່ໄດ້ເດ້ເນາະ. ຫວງຄືກັນໄດ໋ ບ່າວຈິດກໍບໍ່ໄດ້ໃຫ້ເບິ່ງໄດ໋ ພີ່ນ້ອງເອີຍ. ວ່າຫຍອກ ວ່າຫຍອກ ຂໍອະນຸຍາດຫຍອກ FC ແດ່ ພີ່ນ້ອງເອີຍເນາະ. ເບິ່ງ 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 ຮ້ານຄ້າຮ້ານຂາຍ ບ່າວຈິດກໍເປີດປິດໄວ້ເນາະ ປິດໄວ້ ບ່າວຈິດປິດໄວ້ເດີພີ່ນ້ອງເດີເນາະ. ຂໍອະນຸຍາດຄຳນຳຫຼາຍໆ ຍັງຊິໄດ້ຫາເງິນຫາຄຳລົງທຶນອີກຢູ່. ແຕ່ກີ້ວ່າຊິເອົາເງິນມາລົງທຶນແຫຼະ ເອົາເງິນຕົວນັ້ນໄປຊື້ປຸ໋ຍບາດນີ້ພີ່ນ້ອງເອີຍ. ແຕ່ວ່າຢູ່ຮ້ານຢູ່ນານະ ເຮົາສາມາດໝູນວຽນໄດ້ປົກກະຕິ. ແຕ່ກີ້ວ່າຊິເອົາເງິນຢູ່ໃນສວນນັ້ນແຫຼະມາຊື້ຢູ່ໃນອັນນີ້ເນາະ ແຕ່ວ່າເຮົາເລີຍເອົາໄປຊື້ປຸ໋ຍກ່ອນ ວ່າຊິຊື້ປຸ໋ຍ ມາຄິດນຳຫຼັງວ່າ ແລ້ວກ່ອນ ວ່າເອົາຕົວນີ້ກ່ອນ. ເບິດເທົ່າໃດ? 2 ລ້ານ. ເບິດ 2 ລ້ານເລີຍ. 2 ລ້ານໃສ ເອົາເງິນມາໃສຮອດ 2 ລ້ານ? ແຕ່ພໍລາວຝາກເງິນມາ 50 ບັນດາ 50 ຢູໂຣ. ບໍ່ ຂ້ອຍເອົາເງິນຂາຍຊີ້ນໝູເຊົ້າ. ຈ້າ ຍອມຮັບ ຮຽນມັນໃຊ້ຂີ້ຕົວະລູກຂີ້ຕົວະເມຍ. ເອົ້າ ເອົ້າ ຂີ້ຕົວະນີ້ໃດ໋ ເຈົ້າຄຸຍນຳເຖົ້າພໍ່ໄດ້ເຫລອ? ລາວໂທມາຢູ່. ເອົ້າ ແມ່ນຊະບໍ່? ໂທລະສັບຂ້ອຍບໍ່ໄດ້ຍິນສຽງ. ແມ່ນບໍ່? ແມ່ນບໍ່? ໂທຫາເຈົ້າວ່າ ໂທຫາເຈົ້າວ່າ. ຢ້ານວ່າ ແຕ່ພໍ່ໄດ້ຄຸຍນຳເພິ່ນຢູ່ບໍ່? ວ່າຝາກເງິນມາເທົ່າໃດ? ລາວຝາກເງິນມາ 50 ເນາະ. 50 ກໍດີໃຈເນາະ. ດີໃຈເບິດ. 50 ກໍດີໃຈ. ພໍດີເບິດເລີຍເງິນເດີ. ເບິດເລີຍ. ຝາກມາຍາມໃດກໍແບບເມຍຈະບໍ່ໄດ້ຈັບເລີຍ. ບໍ່ໃຫ້ເມຍຈັບເລີຍພີ່ນ້ອງເອີຍເນາະ. ອາດຈະເປັນເຄື່ອງຂອງແນ່ພີ່ນ້ອງເອີຍເນາະ. ຊິແຫຼະ ເອົາເປັນຊ່ວງທຶນເຮົາຍັງອັນນັ້ນກ່ອນ ເພາະວ່າຊ່ວງ ໃສ່ເມຍຄັກ. ບໍ່ ເຈົ້າກໍປະໄວ້ ຕົວໃດມັນບໍ່ໜັກ ຂ້ອຍກໍໃຫ້ຂ້ອຍ. ໃສ່ເມຍ. ຫັ້ນ ຂອງໂຕແພງຜົວຫຼາຍກວ່າເຮີ້ຍເນາະ. ຂອງໂຕແພງຜົວຫຼາຍກວ່າ ມັນກະເອົາໄປກ່ອນຜົວແລ້ວເຮີ້ຍ. ພໍດີທັງຊ່ວງຍາມນີ້ນະ ບໍ່ແຕກຕ່າງກັບປີກາຍນີ້ ເພາະວ່າໄດ້ຂາຍແຕ່ອາຫານສົດເນາະ ທາງບໍ່ຈິດນະ ເພາະວ່າຊ່ວງຕະຫຼາດນັດເດ້. ພີ່ນ້ອງເອີຍ ຊ່ວງນີ້ກໍອົດໃຈລໍເດີພີ່ນ້ອງ ດຽວການແລ້ວງານຢູ່ໄຮ່ຢູ່ນາເນາະ ສາມີນາ. ແມ່ນໆ ເປີດໃໝ່ຄືເກົ່າ. ອ້າວ ນີ້ມາຈັບນີ້ ດຽວ FC ເພິ່ນຊິວ່າ ໂອ້ຍ ບໍ່ຈິດເອີຍ ໃຊ້ແຮງງານເມຍ. ຊື້ຫຍັງມາຝາກ? ມີໄຂ່ ບໍ່ໄດ້ຊື້ເດ້ເຮີ້ຍເອີຍ. ຊື້ແດ່. ບໍ່ ມາ ມາ ຂ້ອຍຍໍເອງ ມັນໜັກເດ້ເຮີ້ຍ. ແນວແຊບໆ ມາຝາກເມຍແດ່. ເອີຍ ຂ້ອຍກໍໄດ້ເນາະ ເນາະ ຂ້ອຍກໍໄດ້. ບໍ່ເປັນຫຍັງພີ່ນ້ອງ ໄປປ່ຽນຊົງດີກວ່ານະ ມັນປຽກບໍ່ນະ? ປ່ຽນຊິ ຂ້ອຍຊິອາບນ້ຳເລີຍ. ບໍ່ ໂອ້ ເປີດພັດລົມກ່ອນຊັ້ນ. ຮະ? ເປີດພັດລົມຄຸຍກັນກ່ອນ. ເພາະນີ້ ບອກພໍ່ແມ່ພີ່ນ້ອງ FC ແດ່ ພຸ້ນ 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 ພຸ້ນ. ຮ້ານປາ. ຊື້ສອບໜຶ່ງ ໂອ້ຍ ເທົ່າໃດນີ້ ບອກເພິ່ນດູ. 387,000. ແມ່ນບໍ່? ຄິດດີໆ ບໍ່ແມ່ນ 70,000 ບໍ່? 70 80. ແມ່ນໃຊ່ບໍ່? 9,100. 300,000. 380,000. 80,000. 89,000. ເອົ້າ 79,000. 80 ເລີຍ. ພໍດີ 380,000. ກໍປ່ຽນຊົງກໍໄດ້ຊະ. ໄປ ຮີບໄປປ່ຽນ. ໂອ້ຍ ຄົນບັກງາມໆ ເຮັດມາຍຸມາຍະເນາະ. ວ່າດອກ. ເອົາ ຊົງນີ້ໄດ້ບໍ່? ຊົງໄດ້ ປຽກເປື້ອນເນາະພີ່ນ້ອງເອີຍ. ມາ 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 ມາເບິ່ງກ່ອນເດີພີ່ນ້ອງເດີ ມາເບິ່ງນຳກັນ. ພີ່ນ້ອງເອີຍ ເປີດພາບມາອີກວັນນີ້ກໍ ໂອ້ຍ ຂໍອະນຸຍາດເປີດພັດລົມກ່ອນພີ່ນ້ອງເອີຍເນາະ. ຂໍອະນຸຍາດເປີດພັດລົມກ່ອນເດີພີ່ນ້ອງ. ເຮືອນຊານລານແປ້ນເຮົາມັນກໍຊິຮົກໆແດ່ຈັກໜ້ອຍ ບໍ່ເປັນຫຍັງ. ມາງານໃໝ່ໆ ພີ່ນ້ອງເອີຍເນາະ. ກິນເຂົ້າເຮືອນນະເຜີຍປະ? ໂອ້ ງຸ້ມປາໃສ? ເປັນໝີ່ນຳແດ່ພີ່ນ້ອງເອີຍ ກໍຈັກຊິເອົາໄປໄດ້ບໍ່ ກໍລໍລຸ້ນເບິ່ງ ລຸ້ນເບິ່ງໄປນຳກັນເດີ. ແມ່ນ ລໍລຸ້ນໄປຊົມເບິ່ງໄປນຳກັນ ເພາະວ່ານະ ໄຄກວ່າບໍ່ຊື້ເນາະ. ແມ່ນ. ໄຄກວ່າບໍ່ຊື້ເດ້ພີ່ນ້ອງເອີຍເນາະ. ແຈ້ງຢູ່ບໍ່ສາມາດ ລອງເອົາກ້ອງຫຼັງໃຫ້ເຜີຍດ້ວຍ. ເບິ່ງ ເບິ່ງ ໄດ້ບໍ່? ລອງກ້ອງຫຼັງເນາະ. ອຶບ ຄ່ອຍໆ ແຈ້ງບໍ່ເພິ່ນນີ້? ໂອເຄ ເປີດແຟດ ແຈ້ງຢູ່. ມຸມໃດ ມຸມຄັກໆ ກໍໄດ້ ມຸມນີ້ກໍໄດ້ ມຸມໃດກໍໄດ້. ມັນຈະມີຫຼາຍຢ່າງ ຫຼາຍຢ່າງຢູ່ເດ້ ທີ່ວ່າຢູ່ໃນແກັດນີ້. ແຕ່ວ່າມີອັນນ່າ ໄຂ່ນີ້ຢາກໄດ້ຫຼາຍຢູ່ພີ່ນ້ອງ ແຕ່ວ່າເຮົາຄິດເຫັນທາງເນາະ ຄິດເຫັນທາງແດ່. ກະຄັນວ່າໄດ້ເງິນໄດ້ຄຳກະຊິຊື້ໄປເລື້ອຍໆເນາະ ສາວແມ່ນາ. ຊື້ໄປເລື້ອຍໆ ແຕ່ກີ້ວ່າຊິເອົານັ້ນແຫຼະ ວ່າຊິເອົາທຶນໂຕນັ້ນແຫຼະມາຊື້ໃສ່ຮ້ານ ແຕ່ວ່າເຮົາເອົາໄປຊື້ຝຸ່ນຊື້ຝຸ່ນຫັ້ນນະພີ່ນ້ອງເອີຍ ມັນກະເລີຍຕ້ອງເປັນແນວນັ້ນ. ກະຊິມີຢູ່ໃນແບບນີ້ພີ່ນ້ອງເນາະ. ອັນນີ້ກະຊິເປັນເຄື່ອງຂອງ ຊີມບໍ່? ບໍ່ໄດ້ໃຫ້ຊີມ. ຢາກກິນບໍ່? ຢາກຢູ່. ໂອ້ຍ ກະບາດລາວແທ້ນີ້ເນາະ. ແມ່ນ ນາ ດຳນາໄດ້ຈັກໄຮ່ມັນ? ເອົາ 2000 ມາເລີຍ. ຄິດນີ້ເດີຈ້າ. ເອົາ ເຈົ້າກັນເຮົາ ມື້ເຊົ້ານີ້ເຈົ້າໄປກິນລູກຊີ້ນຂ້ອຍໄດ້ສອງໄມ້. ເອົາເນາະ ກິນ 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 ກິນຊະ. ພໍດີເລີຍ ພໍດີຊິເອົາໄວ້ມື້ອື່ນໄປນາ. ນີ້ແຫຼະກຳໄລ ໄປເບິ່ງລູກປາ. ຍັງກຳໄລ ຍັງກໍ ກຳໄລແລ້ວ ກຳໄລທັງກຳໄລທັງຄົນເນາະ. ຫາກິນນຳກັນ. ໄປບໍ່? ໄປບໍ່? ບໍ່ ວ່າອັນນັ້ນຢູ່ພີ່ນ້ອງເນາະ ວ່າ ຊອຍຫຍ້າແລ້ວໄດ້ບໍ່? ດຳນາບໍ່? ແມ່ນ. ຊອຍນະຄອນ ພາກັນປະຫຼາດວ່າເກັບປາ. ປາຫຍັງອີກ? ປາດຸກ. ຢູ່ໃສ? ໄດ້ 10 ປາຍໂຕ ຈະເບິ່ງໃນຕີນເພິ່ນ ຄືຢຽບແກ້ວ. ເຫັນໄດ້ຢູ່ເນາະ. ຢູ່ນຳໜອງແມ່ນຄືແບບ ລະວັງເນາະ ເນາະ. ນັ້ນແຫຼະພີ່ນ້ອງເອີຍເນາະ ກໍອັນນີ້ກໍທັງສະເພາະເພິ່ນນັ້ນແຫຼະ ບໍ່ຢອກສາມີນາ ນ້ອງນາ ພໍລະຝາກເງິນມາ 100 ຫັ້ນແຫຼະ. ຫັ້ນແຫຼະຕິ ຊິຕົວະມີ. ບໍ່ຢອກນີ້ ເຫັນວ່າກໍໄດ້ເຮີ້ຍເນາະ ແຕ່ວ່າຍັງເຫຼືອ ເບິ່ງ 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 ເຫຼືອເທົ່າໃດເນາະ? ເຊື່ອງເມຍຈ້ະ. ບໍ່ເຊື່ອງ ເຊື່ອງ ເຊື່ອງເມຍ. ເບິດໄປປະມານລ້ານ ລ້ານປາຍ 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 ປະມານລ້ານ ລ້ານສອງ ປະມານນີ້. ກະຍັງເຫຼືອຢູ່ກະເດີ ພີ່ນ້ອງເດີ. ຮອດຢູ່ບໍ່ 500,000 ເນາະ? ໂອ້ ລາວກະໃຊ້ຈ່າຍລະມັດລະວັງຄືກັນເນາະ. ຢາກໃຫ້ຮອດມືເມຍຄືກັນເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດພຸ້ນໃດ໋ 700,000 50,000 ແສນຫົກ ເຈັດແສນເຈັດ ເຈັດແສນເຈັດ 770,000 770,000 ພຸ້ນໃດ໋. ເອີ ລືມເນາະ ເດີພໍ່ເດີເນາະ. ທາງລູກໄດ້ຮັບເງິນແລ້ວຈຳນວນເທົ່າໃດ? ເປັນເງິນກີບເທົ່າໃດ? 2 ລ້ານປາຍບໍ່? 2 ລ້ານປາຍເດ້ 2 ລ້ານ 2 ລ້ານປາຍເດີ ພໍ່ກັບແມ່. ແມ່ນ ທາງລູກໄດ້ຮັບແລ້ວເນາະ. ຈັ່ງໃດກໍຂອບບຸນຂອບຄຸນທາງພໍ່ກັບແມ່ຫຼາຍໆເນາະ ທີ່ວ່າຄິດເຫັນທາງລູກ ແລ້ວກະທາງຄອບຄົວເນາະ. ທີ່ວ່າຊັບພອດທຸກເດືອນເລີຍພີ່ນ້ອງເອີຍເນາະ. ຖ້າວ່າບໍ່ມີພໍ່ເພິ່ນຝາກມາທຸກເດືອນນີ້ກໍຈັກຊິວ່າແນວໃດພີ່ນ້ອງເນາະ. ແຕ່ບາງເທື່ອບາງທີຖ້າພໍ່ເພິ່ນຝາກມາແບບຊີ້ແຫຼະ ບາງເທື່ອບາງທີກໍໄດ້ເກັບແດ່ໃຊ້ແດ່ພີ່ນ້ອງເນາະ. ບໍ່ນຳບໍ່ທັນໃນເລື່ອງເງິນກໍໄດ້ ພີ່ນ້ອງເອີຍ ເງິນດຳເງິນເດືອນ ໄປອອກມາ ບໍ່ໄດ້ໃຊ້ໄດ້ເງິນເດືອນແຕ່ລະເດືອນ. ແມ່ນ. ຈວດໄປເລີຍ ຈວດໄປເລີຍ. ແຕ່ກໍບໍ່ເປັນຫຍັງພີ່ນ້ອງເນາະ. ແຕ່ກໍບໍ່ເປັນຫຍັງ. ດີ້ນລົນໄປແຕ່ລະມື້. ດີ້ນລົນ ດີ້ນລົນ. ແມ່ນ. ຢູ່ດີມີແຮງ ຢູ່ດີມີແຮງເດີ ຢູ່ດີມີແຮງ ພໍ່ກັບແມ່ເນາະ. ຢູ່ດີມີແຮງທັງຄອບຄົວ. ແມ່ນ ສາທຸ ຢູ່ດີມີແຮງ. ບໍ່ ຄັນເວົ້າອີ່ຫຼີກໍຄັນແບບວ່າເຮົາພໍມີເງິນຈັກເລັກຈັກນ້ອຍເນາະ. ແມ່ນ. ຄັນພໍ່ລາວຝາກມາ ເຮົາບໍ່ຊື້ເນາະ ກໍເກັບໄວ້ ເກັບໄວ້ ເກັບໄວ້ນີ້ ບໍ່ຈິດວ່າກໍຖືວ່າຫຼາຍເຕີບຢູ່ແຫຼະ. ແມ່ນ. ຫຼາຍເຕີບແລ້ວ ແຕ່ວ່າກໍຄືເວົ້າແດ່ແຫຼະ ເຮົາກໍຕ້ອງ 2-3 ປີເດ້. ແມ່ນ ເຮົາກໍຕ້ອງໃຊ້ເງິນຈຳນວນພໍ່ລາວຝາກມານີ້ແຫຼະ ພໍໄດ້ໝູນແຕ່ລະເດືອນ. ແຕ່ລະເດືອນພີ່ນ້ອງ ແມ່ນ ລອດໄປແຕ່ລະເດືອນ. ລອດໄປ. ເລື່ອງທີ່ກໍຄືເພິ່ນເວົ້າແຫຼະ ຂາຍເຄື່ອງ ຂາຍເຄື່ອງ ເຮັດຢູທູບ ຢູທູບ ໂອ້ຍ ໃຊ້ເງິນນະ ບໍ່ຈິດຊ້ຳນີ້ນະ. ພີ່ນ້ອງ ຢ່າຖາມເລີຍ ພີ່ນ້ອງເອີຍເນາະ ແບບນັ້ນນະ. ນັ້ນແຫຼະ ທັງ ເຮັດກໍເຮັດຫຼາຍຢ່າງນີ້ ບໍ່ແມ່ນວ່າຊິໄດ້ກຳໄລຫຼາຍ ແລ້ວກໍທຶນອັນນັ້ນຫຼາຍເດ້ພີ່ນ້ອງເອີຍເນາະ. ໜ້ອຍ. ກຳໄລນີ້ໜ້ອຍສຸດພີ່ນ້ອງເອີຍເນາະ. ບາງເທື່ອບາງທີ FC ເພິ່ນອາດຈະເຂົ້າໃຈເນາະ ທີ່ວ່າການຄ້າຂາຍຫັ້ນນະພີ່ນ້ອງເນາະ. ແລ້ວກໍທາງບໍ່ຈິດກັບສາວໄມນາກໍບໍ່ໄດ້ແບບວ່າເຮັດນັ້ນເຮັດນີ້ກໍບໍ່ ໃຈນີ້ບໍ່ຢາກຖອຍພີ່ນ້ອງ ມີແຕ່ສູ້ໄປຢ່າງດຽວ. ບາງຄັ້ງເນາະ ບາງຄັ້ງບາງຄາວກໍມີຂາດທຶນໄປນຳແດ່ ບາງສິ່ງບາງຢ່າງພີ່ນ້ອງເນາະ. ແຕ່ວ່າເຮົາໄດ້ເຮັດແຫຼະ ເຮົາໄດ້ເຮັດແຫຼະ ເຮົາເລີກບໍ່ໄດ້. ແມ່ນ. ເຮົາລົ້ມ ແຕ່ວ່າເຮົາກໍລຸກຂຶ້ນມາບືນໃໝ່ພີ່ນ້ອງເນາະ. ຄືຂາຍ ມີບ້າງ. ແມ່ນ ຂາຍອາຫານສົດນີ້ກໍມັນກໍມີເນາະ ກໍມີ. ເລື່ອງທີ່ຂາຍບໍ່ດີກໍບໍ່ດີພີ່ນ້ອງເນາະ. ແມ່ນ ຄືເມື່ອວານຊືນນີ້ແຫຼະ ແມ່ນ ຂາຍເບິດມື້ເບິດເວັນໄດ້ເງິນ 2 ແສນ 3 ແສນພີ່ນ້ອງ ມື້ວັນຕະຫຼາດວັນອັງຄານນະ. ແຕ່ວ່າກໍບໍ່ເປັນຫຍັງ. ບໍ່ເປັນຫຍັງ ຍັງໂຊກດີເດ້ ເພິ່ນມາຂາຍ ເພິ່ນເໝົາເດ້. ມາເໝົາອີກ ມາເໝົາຢູ່ເຮືອນ. ມີງານເດ້. ແມ່ນ ມີງານຜູກແຂນ ແລ້ວເພິ່ນກໍເອົາຊີ້ນໝູໝົດເລີຍ. ຄັນ ໂຍກໄປ. ແມ່ນ ຊາວບ້ານເພິ່ນຮູ້ເນາະ. ແມ່ນ ເພິ່ນຮູ້ວ່າເຮົາເປັນຄົນຂາຍແບບອາຫານປະເພດພວກນີ້ເບິດບາດ ເບິດບາດ ຈັ່ງວ່າມັນມີບາດຫຼຸບແດ່. ແມ່ນ. ມັນມີແບບບາດອັນນັ້ນນຳແດ່ຫັ້ນນະ ແຕ່ວ່າບໍ່ເປັນຫຍັງ. ກໍສູ້ແຫຼະ ສອງຜົວເມຍ. ບາງຄົນຜູ້ເພິ່ນຊື້ນຳເຮົາວ່າ ແຕ່ເຮົາໄດ້ຫັ້ນແຫຼະ ແຕ່ກໍມັນກໍຄືເວົ້າແຫຼະ ຄັນຜູ້ໃດກັນຄ້າກັນຂາຍ FC ເພິ່ນກໍຄອມເມັນເຂົ້າມາບອກຢູ່ວ່າ ສູ້ໆເດີ ບໍ່ຈິດສາວມີນາ. ກໍບືນນັ້ນແຫຼະພີ່ນ້ອງເອີຍ ບືນໃຊ້ໂຕລົດເຮົາ ເພາະວ່າຄັນບໍ່ມີລົດບັດບໍ່ໄດ້ເຮັດແບບນີ້ ກັບອັນນັ້ນເຮົາກໍບໍ່ໄດ້ລົດເນາະ ແລ້ວກໍຄືວ່າພີ່ນ້ອງເນາະ ເຮັດໄດ້ໃຈເຮົາມັນເລືອກສິ່ງນີ້ຢູ່ແລ້ວ ກໍ ອາດຊິເຮັດເອົາ ຊ້າແດ່ ແຕ່ກໍບໍ່ເປັນຫຍັງພີ່ນ້ອງເນາະ. ວ່າແລ້ວທາງອ້າຍດີລາວ ແມ່ນອ້າຍດີເນາະ ທາງອັນນ່າ ອ້າຍຍາວບໍ່ ລາວຖາມນັ້ນນະ ບອກໄດ້ບໍ່ ວ່າຊັ້ນ ບອກລາວມື້ນະ ປະມານ 5 ພຸ້ນແຫຼະວ່າ ປະມານ 5 ແສນ ປະມານ 5 ແສນພຸ້ນແຫຼະອ້າຍເອີຍ ວ່າ ໂອ້ຍເນາະ ເຮັດຈັ່ງໃດຊັ້ນ ວ່າຊັ້ນ ຢາກໄດ້ມັນເນາະ ລາວວ່າ ເຮົາກໍສູ້ພີ່ນ້ອງເອີຍເນາະ ສູ້ຢູ່ ວ່າອັນນ່າ ບອກກັບ FC ຢູ່ວ່າຈະພໍຂ້າມໄດ້ ພີ່ນ້ອງ ໂຄສະນາໄດ້ວ່າຊັ້ນ. ອັນນັ້ນກໍມີອັນນ່າ ກາເຟສາມສາວ ຊື້ມາໃຫ້ກັບແມ່ ໄວ້ໃນລົດ ໄວ້ໃນລົດ ມື້ອື່ນຊິເອົາໄປໃຫ້ລາວ ໄປໃຫ້ລາວ ກັບໄປເອົາຫົວອາຫານໄປນຳແດ່ ມື້ອື່ນເອົາໄປໄດ້ບໍ່ລະ? ໜ້າຈະໄດ້ຢູ່ດອກເນາະ. ພໍດີຫົວອາຫານເບິດເດ້ ສະເພາະລາວເບິດແລ້ວເນາະ ເບິດແລ້ວ ເບິດແລ້ວ. ເປັນໄດ້ຢາປະ ຂາຍບໍ່? ໂອ້ ຄັກລະ ມັນເຮັດອັນນັ້ນນະ ພໍລາວເຮັດໃໝ່ອັນແນວມຸງນະ ຂາຍເຮັດອັນນັ້ນແຫຼະ ມັນມາຫຼິ້ນມານັ້ນແດ່ລະ ເວົ້າຢູ່ ຢ່າເວົ້ານະ ເມຍເວົ້າລະບໍ່ເຊື່ອ. ແນວຂ້າງນະ ບໍ່ໄດ້ຂ້າງທາງເທິງນະ ມັນເຢັນນະ ມັນກໍຫຼິ້ນນະ. ແນວມັນອັນນັ້ນ ບັດຜ້າຢາງກັບນ້ຳເນາະ ເຂົ້າກັນຄັກປານຫຍັງ. ຜ້າຢາງກໍມັນຮ້ອນນະບັດນີ້ ບັດນ້ຳອີກບັດນີ້ ມັນກໍມີຮົມອີກບັດນີ້ ມັນກໍຕາຍໄປຫົກເຈັດໂຕລະ. ພຸ້ນແຫຼະ ປະມານນັ້ນ. ຕາຍໄປເຈັດໂຕ ພໍດີເພິ່ນແຖມໃຫ້ 30 ໂຕ ກໍຍັງເຫຼືອ 23 ແມ່ນ 323. 323 ໂຕບັດນີ້. ນັ້ນແຫຼະ ພີ່ນ້ອງເອີຍ ຈັ່ງວ່າ ຈັ່ງໃດກໍຕາມແຕ່ເນາະ ກະບໍ່ສາມາດຊິເວົ້າໄດ້ວ່າ ບໍ່ຈິດຊິໄປຮອດຝັ່ງຝັນຫຼືບໍ່ ແຕ່ກໍຊິພະຍາຍາມທີ່ສຸດເລີຍໃນເລື່ອງລົດເລື່ອງລາເດີພີ່ນ້ອງເດີເນາະ. ສາທຸ ຈັ່ງວ່າຂໍໃຫ້ຢູ່ດີມີແຮງ ຢາກໃຫ້ອັນນ່າ ຄືວ່າແຫຼະ ຢາກໃຫ້ມັນຢູ່ນຳເຮົາເນາະ ຢາກໃຫ້ເພິ່ນຢູ່ນຳເຮົາ ຕົວນີ້ນະ ທີ່ແລກທຶນໜ້ອຍ ແຕ່ວ່າຢາກໄດ້ເດີພີ່ນ້ອງເດີ ແຕ່ ບໍ່ໄດ້ມີຄວາມຄິດທໍ້ໃດ ບໍ່ໄດ້ມີຄວາມຄິດຜິດວ່າ ເອົາລົດມານີ້ ໂອ້ ບໍ່ຈິດ ສາວມີນາຄິດຜິດເນາະ ບໍ່ມີຄວາມຄິດແບບນັ້ນ ມີແຕ່ຄິດສູ້ຢ່າງດຽວ. ແລະກະເລື່ອງການເລື່ອງງານ ໃນການຮັບໜ້າທີ່ເປັນສະພານບຸນນີ້ກະຖືວ່າລຸຍເນາະ ບໍ່ຈິດກະລຸຍ ລຸຍ ຈັ່ງວ່າເຮົາມີພາລະໜ້າທີ່ ບໍ່ຈິດກະຕ້ອງໄດ້ສູ້ ນັ້ນແຫຼະພີ່ນ້ອງເອີຍເນາະ. ບາງຄົນເພິ່ນກະພາກັນຍ້ອງເດ້ ຊາວບ້ານກະຍ້ອງຢູ່ ຍ້ອງສາວມີນາແດ່ ຍ້ອງບໍ່ຈິດແດ່ ອາຍຸຍັງໜຸ່ມນ້ອຍກະສາມາດເຮັດໄດ້ສ່ຳນີ້ກະດີ ວ່າຊັ້ນນະພີ່ນ້ອງ. ກະເຮົາຈັ່ງວ່າ ເອົ້າ ສູ້ໆຫັ້ນແຫຼະເຮີ້ຍ ຢ່າທໍ້ເນາະ ຢ່າທໍ້ ບອກກັນໄດ໋ພີ່ນ້ອງ ມີແຕ່ບອກກັນແນວນີ້ແຫຼະ ບອກກັນຢ່າທໍ້ໄດ໋ເຮີ້ຍ ວ່າຊັ້ນ. ເຮົາກໍບໍ່ໄດ້ມີ ຄຳວ່າພໍ່ແມ່ມີແນວຢ້ານແດ່ ເຮົາກໍຍັງອຸ່ນໃຈຢູ່ເດ້. ອັນນີ້ເອົາສອງຄົນນີ້ແຫຼະນີ້ ສອງຄົນນີ້ແຫຼະທີ່ວ່າຕັ້ງຈິດຕັ້ງໃຈກ່ຽວກັບລົດນີ້ນະ ພີ່ນ້ອງເອີຍເນາະ. ເລື່ອງໄຮ່ເລື່ອງນາ ເລື່ອງເຮືອນເລື່ອງຊານ ເຮົາກໍເອົາ ມີໜ້າທີ່ດູແລໄປ ພໍ່ກັບແມ່ເຮົາກໍເບິ່ງແຍງໄປເນາະ. ແຕ່ວ່າກະແຕ່ລະເດືອນແຕ່ລະທີກະພໍ່ກັບແມ່ເພິ່ນກະບໍ່ໄດ້ອີ່ຫຍັງໄດ໋ລະ ເພິ່ນກະຮູ້ຢູ່ວ່າລູກເຕົ້າມີໜີ້ມີສິນ ມີເຮົາໃຫ້ເນາະ. ແມ່ນ ເຮົາມີເຮົາໃຫ້ພໍ່ກັບແມ່ນະ ພີ່ນ້ອງເອີຍ. ນັ້ນແຫຼະ ຈຶ່ງວ່າພໍ່ກັບແມ່ເພິ່ນກະເຂົ້າໃຈ ຕົວນີ້ແຫຼະ ຈຶ່ງວ່າ ໂອ້ ສາທຸ ພໍ່ກັບແມ່ທາງຝຣັ່ງເນາະ ເພິ່ນກໍເຫັນຊິໄດ້ນີ້ ຈຶ່ງວ່າ ໂອ້ ຂຶ້ນໄປຂຶ້ນມາກໍຄ່ອຍນຳຢູ່ເດ້ພໍ່ເອີຍເນາະ. ຄ່ອຍຢູ່ ແລ້ວກໍມີອ້າຍຮັກແດ່ແຫຼະ ທີ່ເຮັດໃຫ້ບໍ່ຈິດກັບສາວມີນາມາໄດ້ຢູ່ນຳກັນ ໄດ້ຢູ່ນຳກັນ ກະຖືວ່າຄິດເຫັນບຸນຄຸນເພິ່ນຢູ່ ຈຶ່ງວ່າພະຍາຍາມພາກັນບຸກພາກັນບືນຫັ້ນນະ. ແນວໃດກໍຕາມວ່າຊັ້ນ ຢ່າທໍ້ໄດ໋ເຮີ້ຍວ່າ ເມື່ອຍຢູ່ ບາງຄັ້ງບາງຄາວກໍເມື່ອຍ ກໍເຮັດໄດ້ ແຕ່ວ່າເຮົານອນເຮົາກໍມີແຮງໄປ ມີແຮງ ຮັກແພງກັນແຫຼະ ຢ່າຄຽດຢ່າຮ້າຍກັນເນາະ ຢ່າຕີກັນເດ້ ຢ່າຕີກັນ ຕີກັນແຫຼະ ເອົາໄວ້ເຮັດຫຍັງ ສຳຜົວນີ້ ໂອ້ ຢ້ານແຫຼະ ງຽບແລ້ວ ວ່າອີກເນາະ. ຖືວ່າດີໃຈ ດີໃຈເນາະ ດີໃຈ ໂດຍ ພໍ່ລາວຝາກມາໃຫ້ເນາະ ພໍ່ຝາກມາໃຫ້ ດີໃຈທີ່ສຸດ ພໍ່ເພິ່ນກໍຝາກມາທຸກເດືອນ ເນາະ ລາວຝາກມາທຸກເດືອນ. ຈັ່ງວ່າຄລິບນີ້ກໍຊື້ເຄື່ອງຊື້ຂອງເດີພໍ່ເດີ ຄລິບນີ້ເດີເນາະ ດຽວມື້ອື່ນດຽວຊິເອົາໃຫ້ທາງແມ່ເພິ່ນເນາະ ໂດຍ ເອົາໃຫ້ທາງແມ່ເພິ່ນ ກໍຄືເວົ້າແຫຼະ ເວົ້ານຳແຕ່ພໍ່ເພິ່ນວ່າ ອ້າຍຊິຊື້ປຸຍເດີພໍ່ເດີ ວ່າຊັ້ນ ແຕ່ວ່າກໍ ເອົ້າ ດຽວເຮົາຫາໄດ້ຫາມີ ເຮົາຈັ່ງຊື້ເນາະ ດຽວເຮົາເອົາໂຕຕໍ່ທຶນຕໍ່ຮອນກ່ອນເນາະ ເພາະວ່າຢູ່ໃນຮ້ານມັນກໍເບິດນຳແດ່ເດ້ ໃຫ້ສອງເຖົ້າຂາຍທາງນັ້ນກໍໄດ້ ທາງນີ້ກໍພາກັນບຸກວຽກທາງນີ້ ຄົນເຖົ້າຂາຍເຄື່ອງຂາຍຂອງ. ເຖົ້າໄປນາກໍບໍ່ໄດ້ຢູ່ເຮືອນດອກພີ່ນ້ອງເນາະ ມີແຕ່ໄປໄຮ່ໄປນາ ນາໃກ້ນີ້ແຫຼະ ເຈາະເບິ່ງເຂົ້າ ສາມເຂົ້ານຳແດ່ ແມ່ນ ເບິ່ງຫຍ້າເບິ່ງຫຍັງ ເພາະວ່າເພິ່ນກໍ ທາງແມ່ກັບທາງພໍ່ເພິ່ນຢູ່ເດ້ ບໍ່ໄດ້ຫ່ວງປານໃດດອກ ເລື່ອງເຄື່ອງຂອງ ກໍໃຫ້ເພິ່ນຂາຍໄປ ໄດ້ເທົ່າໃດກໍເອົາຫັ້ນນະ ພີ່ນ້ອງເນາະ ມັນເບິດກະບອກລູກບອກເຕົ້າເນາະ ເອົາໄປສົ່ງແບບນີ້ ຄົນເຖົ້າ ປີນີ້ແຫຼະ ຄ່າກັບນາ ເລື່ອງໄຮ່ເລື່ອງນາເຮົາບັດຫວ່ານເບິດເດ້ ພີ່ນ້ອງເອີຍ ປີນີ້ຫວ່ານເບິດທົ່ງເລີຍ ກໍລໍເບິ່ງ ລໍເບິ່ງໄປນຳກັນວ່າມັນຊິເປັນຈັ່ງໃດ ວ່າຊັ້ນນະ. ພຸ້ນແຫຼະ ດຽວມື້ນີ້ໄດ້ລາງວັນ ທັງພໍ່ກັບແມ່ເພິ່ນເສີມກຳລັງຈິດກຳລັງໃຈໃຫ້ເນາະ ໂດຍ ເຮົາກະຢູ່ວ່າຫວ່າງ 2-3 ເດືອນນັ້ນແຫຼະ ບໍ່ຈິດມາຕົກຮອບ ຕົກຮອບວ່າເງິນເດືອນມັນ 3 ເດືອນ ເດືອນລະ 7,000 ບາດ ພີ່ນ້ອງ ມັນມາບວກກັບຄ່າລົດແດ່ ມາບວກກັບຄ່າຝຸ່ນຄ່າປຸຍ ຄ່ານ້ຳເມືອກນ້ຳມັນ ມັນໂດດ ປາດ ສຳມະປີສຳມະພັນ ຊ່ວງນັ້ນກໍຈັ່ງວ່າ ຄືຍາກເນາະ ຫາເງິນ ແມ່ນ ຈັ່ງວ່າໜັກໜ່ວງຢູ່ຊ່ວງໜຶ່ງນະ ຄຶດເນາະ ຄຶດ ແມ່ນ ແຕ່ວ່າກະເຮົາຜ່ານຮອດຈຸດນີ້ມາກະ ປາດໂທ້ ກະຢ່າມັນ ເຖິງຊິຍັງບໍ່ທັນພໍກະຢ່າມັນ ແມ່ນ ແຕ່ວ່າເຮົາກະຄ່ອຍກ່ອນ ເພາະວ່າເຂົ້າເຮົາມັນຍັງນ້ອຍຢູ່ເນາະ ມັນຍັງບໍ່ທັນໄດ້ອັນນ່າໃຫຍ່ເດ້ ຈັກໜ້ອຍກໍດຳນາອີກແລ້ວ ຈັກໜ້ອຍດຳນາອີກ ມັນ ຈັ່ງວ່າ ເອົ້າ ໂອ້ ດີໃຈ ຈັ່ງວ່າດີໃຈ ດີໃຈ ເພາະວ່າຖືກຊ່ວງຊັອດແດ່ກໍແມ່ນຊີ້ນະ ຊ່ວງທີ່ວ່າບໍ່ມີກໍບໍ່ມີອັນນີ້ເດ້ພີ່ນ້ອງເອີຍເນາະ ອາດຈະບໍ່ໄດ້ເວົ້າອີ່ຫຍັງຫຼາຍຢ່າງເນາະພີ່ນ້ອງ. ນີ້ກໍຊິເວົ້າໃນຄລິບນີ້ກໍບໍ່ແມ່ນວ່ານັ້ນນີ້ດອກພີ່ນ້ອງ, ເວົ້າໃຫ້ພໍ່ແມ່ພີ່ນ້ອງ FC ຟັງເນາະ. ແລ້ວກໍເວົ້າໃຫ້ນີ້ແຫຼະ ປົກກະຕິກໍບໍ່ໄດ້ເວົ້າອີ່ຫຍັງເລີຍພີ່ນ້ອງເນາະ. ແມ່ນ ວ່າບໍ່ມີເງິນໃຊ້ນັ້ນນີ້ກໍບໍ່ໄດ້ເວົ້າ, ເຖິງຊິບໍ່ມີກໍອົດເອົາພີ່ນ້ອງເນາະ. ຕອນເຮົາມີກໍຈັ່ງໃຊ້ ບໍ່ມີກໍຄືວ່າຫັ້ນແຫຼະ ອົດໄປກ່ອນ. ຖ້າວ່າອົດໄດ້ ບໍ່ໄດ້ກໍເຮັດໄດ້ຊະເນາະ, ແນວມັນບໍ່ມີ ຈັກຊິຫາໃສຫັ້ນນະພີ່ນ້ອງເນາະ. ບາງເທື່ອບາງທີບ່າວຈິດເພິ່ນໄປວຽກກະເອົາເງິນຂາຍເຄື່ອງໄປເທື່ອລະ 2-3 ແສນ ແລ້ວກະກໍບໍ່ເປັນ ຫຍັງ ຕໍ່ທຶນເນາະ ຕໍ່ທຶນ ຕໍ່ທຶນພີ່ນ້ອງເອີຍເນາະ. ກໍສູ້ ຈັ່ງໃດກໍຜູ້ໃຫຍ່ເພິ່ນມອບວຽກມອບງານໃຫ້ ເພິ່ນກໍໃຫ້ຢູ່ພີ່ນ້ອງ, ແບບວ່າຄ່ານ້ຳເມືອກນ້ຳມັນເດ້ ເຮົາກໍເຕີມນ້ຳເມືອກນ້ຳມັນໄປພີ່ນ້ອງເນາະ. ກໍຖືວ່າໂຊກດີທີ່ຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນຈັ່ງໃດ ກໍຢ່າມັນວ່າເຖິງວ່າເຮົາໄປແຕ່ລະມື້ເຮົາກໍດີໃຈແຫຼະ ວ່າຊັ້ນນະພີ່ນ້ອງເອີຍເນາະ. ເພາະວ່າການງານ ໃຫ້ຄິດເຫັນຕອນທີ່ວ່າ ຕອນນີ້ນະ ອາດຈະມີຄົນໃດຄົນໜຶ່ງທີ່ວ່າບໍ່ມັກເຮົາຫັ້ນນະພີ່ນ້ອງເອີຍເນາະ. ອາດຈະຍັງພົວພັນເຮົາຢູ່ ເພາະວ່າເຮົາຍັງຕິດໜີ້ຕິດສິນເດ້. ບໍ່ມີດອກເນາະ ບໍ່ມີຄົນພົວພັນດອກວ່າ. ແລ້ວກະຮູ້ຢູ່ພີ່ນ້ອງເອີຍເນາະ ວ່າເປັນແນວໃດ ເປັນແນວໃດຫັ້ນນະ. ແຕ່ກະບໍ່ເປັນຫຍັງພີ່ນ້ອງເອີຍເນາະ, ເຮົາເຂົ້າໃຈກັບຄຳທີ່ວ່າເຂົາເວົ້າພື້ນເຮົາ ຫຼືວ່າເຂົາອິດສາເຮົາຫັ້ນນະເນາະ. ຊ່ຳນີ້ກໍມີຄົນອິດສາບໍ່ເນາະ. ແລ້ວນີ້ແບບເຮົາກໍມັນໄດ້ໃຈເດ້ ເພາະວ່າເຂົາເວົ້າໃຫ້ເຮົາຮູ້ສຶກແບບສູ້ຂຶ້ນຫັ້ນນະ. ຊີ້ແຫຼະ ໃຫ້ເຂົ້າໃຈວ່າຊີ້ແຫຼະ. ບໍ່ເປັນຫຍັງພີ່ນ້ອງເອີຍເນາະ. ຊີ້ແຫຼະ ມີແຕ່ວ່າສູ້ໆເດີເນາະ ສູ້ໆ. ຈັ່ງວ່າຂໍຂອບບຸນຂອບຄຸນພໍ່ຫຼາຍໆ ພໍ່ເອີຍ ໂດຍ ທີ່ມອບເງິນ ຖືວ່າຊຶ້ງໃຈຫຼາຍ. ແລ້ວກໍຂໍຂອບຄຸນຂອບຄຸນເນາະ ທາງຜູ້ຫຼັກຜູ້ໃຫຍ່ທີ່ເຄີຍຊ່ວຍເຮົາມາເນາະ. ໂດຍ ມານັ່ງເວົ້ານັ່ງວ່າຢູ່ນີ້ແຫຼະ. ມື້ນີ້ຄລິບນີ້ກໍເປັນສີຊຶ້ງໆແດ່ເດີພີ່ນ້ອງເດີ. ຊຶ້ງ ຖ້າໄດ້ເວົ້າແລ້ວ ຖ້າໄດ້ເວົ້ານະຊຶ້ງແດ່. ຍັງບໍ່ເບິດ ຖ້າວ່າ ຖ້າຢາກເວົ້າເບິດກໍບໍ່ເປັນຫຍັງພີ່ນ້ອງເດີ. ບໍ່ເວົ້າດອກເນາະ ເຮັດຈັ່ງໃດຊະ ສູ້ໆ ສູ້ໆ ມີແຕ່ສູ້ໆຢ່າງດຽວ. ຢູ່ດີມີແຮງເດີພໍ່ເດີ ຢູ່ດີມີແຮງ ອາຍຸໝັ້ນຂວັນຍືນ. ມື້ອື່ນເຮົາກໍປ່ຽນບັນຍາກາດແລ້ວ ບັດນີ້ໄປໄຮ່ໄປນາແລ້ວ ມື້ອື່ນນີ້ໄດ໋ເນາະ. ເລາະເບິ່ງເຂົ້າເບິ່ງນ້ຳໄປແລ້ວ ບາດນີ້ກໍໄດ້. ຈຶ່ງວ່າ ໂອ້ ດີໃຈ ດີໃຈທີ່ມີພໍ່ແມ່ພີ່ນ້ອງ ຜູ້ຫຼັກຜູ້ໃຫຍ່ ເປັນກຳລັງຈິດກຳລັງໃຈໃຫ້ຢູ່ເນາະ. ກໍດີໃຈທີ່ມາຮອດຈຸດນີ້ວ່າຊັ້ນຫັ້ນນະ. ຂໍຂອບຄຸນຂອບຄຸນທຸກສິ່ງທຸກຢ່າງເນາະ ທີ່ເຄີຍຊ່ວຍທັງບ່າວຈິດ ສາວມີນາຕະຫຼອດມາເນາະ. ມີແຕ່ວ່າຢູ່ດີມີແຮງຫັ້ນແຫຼະ. ກໍຖືວ່າດຽວໃຫ້ສາວມີນາເພິ່ນອາບນ້ຳອາບໃນ ໄປເຮັດກິນເຮືອນຍາ ໄປກິນພຸ້ນບໍ່? ມີແຕ່ວ່າພຸ້ນແຫຼະຊັ້ນພີ່ນ້ອງເອີຍເນາະ. ໄປຊະພີ່ນ້ອງ ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍ. ມີແຕ່ຢູ່ດີມີແຮງເດີພໍ່ກັບແມ່ເດີ ຢູ່ດີມີແຮງ ຢູ່ດີມີແຮງ. FC ນຳ ໂດຍ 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 ໂດຍ. ໂອເຄ ພໍ່ແມ່ພີ່ນ້ອງເອີຍ.